ອ້າວ ທຸກຄົນ ຕອນນີ້ໄດ້ຮອດປ່າດົງແລ້ວ ເປັນດົງເປັນປ່າ. ໂອ້ ເປັນຕາຢ້ານຫຼາຍເດ້ທຸກຄົນ ຄັນໄປຄົນດຽວນີ້ບໍ່ກ້າໄປແຫຼະ. ເພື່ອຊິໄດ້ໄມ້ກະແຕະເຮັດຕຽງ ມັນບໍ່ໄດ້ງ່າຍ. ເບິ່ງຕົ້ນໄມ້ໃຫຍ່ໆນີ້ ເປັນປ່າເປັນດົງທຸກຄົນ ຢູ່ທຳມະຊາດບ້ານປ່າບ້ານດົງ ເຂດຊົນນະບົດ ເມືອງນອງ ສຸພາມັງກອງນີ້ເນາະ. ໂອ້ ທຸກຄົນ. ເອົາ ທຸກຄົນ ຕອນນີ້ບ່າວເພັດກໍຊິພາທຸກຄົນອອກປ່າເດີ ໄປຕັດໄມ້ທຸກຄົນ ເຮັດຕຽງເນາະ. ທີມງານເຮົາກໍໄປແລ້ວ ບ່າວບຸນຕາ ແລະ ສາວສຸກ ຕອນນີ້ກຳລັງຊິເດີນທາງອອກປ່າທຸກຄົນ ໄປນຳກັນເລີຍເນາະ. ເອົາ ໃຜໄດ້ເຫັນຄລິບນີ້ແລ້ວ ຢ່າລືມເປັນກຳລັງໃຈໃຫ້ຮັບຊົມຟັງຕົ້ນຈົນຈົບເດີ. ບ່າວເພັດອອກປ່າມື້ນີ້ແດດແຮງ ໂອ້ ທຸກຄົນເອີຍ ແດດແຮງ ແຮງຫຼາຍ. ໄກເຕີບໄປໄດ້ມື້ນີ້ເນາະ ໄປຕັດໄມ້ເຮັດຕຽງທຸກຄົນ. ເອົາ ທຸກຄົນ ຕອນນີ້ບ່າວເພັດກະໄດ້ຮອດປ່າແລ້ວ ນີ້ ໄປຕັດໄມ້ກະແຕະເຮັດຕຽງທຸກຄົນ. ເບິ່ງ ອັນນີ້ຄືວ່າສວນຢາງ ຢູ່ບ້ານປ່າບ້ານດົງ ຢູ່ເຂດຊົນນະບົດນີ້. ມາທຸກຄົນ ໄປຕັດໄມ້ກະແຕະນຳກັນເດີ. ບ່າວເພັດໄດ້ຮອດປ່າແລ້ວ ໄປນຳເບິ່ງນຳກັນ. ເອົາ ທຸກຄົນ ຕອນນີ້ໄດ້ຮອດປ່າດົງແລ້ວ ເປັນດົງເປັນປ່າ. ໂອ້ ເປັນຕາຢ້ານຫຼາຍເດ້ທຸກຄົນ ຄັນໄປຄົນດຽວນີ້ ເພື່ອຊິໄດ້ໄມ້ກະແຕະເຮັດຕຽງ ມັນບໍ່ໄດ້ງ່າຍ. ເບິ່ງຕົ້ນໄມ້ໃຫຍ່ໆນີ້ ເປັນປ່າເປັນດົງທຸກຄົນ ຢູ່ທຳມະຊາດບ້ານປ່າບ້ານດົງ ເຂດຊົນນະບົດ ເມືອງນອງ ສຸພາມັງກອງນີ້ເນາະ. ໂອ້ ທຸກຄົນ ດຳລົງຊີວິດໄປຕັດໄມ້ກະແຕະເຮັດຕຽງເນາະ ມັນບໍ່ໄດ້ງ່າຍເດ້ ທຳມະຊາດບ້ານເຮົາ. ເບິ່ງນີ້ ສຸດຍອດຫຼາຍ. ເປັນຈັ່ງໃດ ກໍໄປເບິ່ງນຳກັນຢູ່ຫັ້ນແຫຼະເນາະ. ອັນນັ້ນກໍແມ່ນທີມງານເຮົາ. ເບິ່ງນີ້ ຕົ້ນໄມ້ໝາກໄຮໃຫຍ່ໆ ທຸກຄົນ ເປັນປ່າເປັນດົງ. ປ້າ ໄປຄົນດຽວບໍ່ ເປັນຕາຢ້ານອີ່ຫຼີເນາະ. ເບິ່ງນີ້ ສຸດຍອດຫຼາຍ ເຫັນເນາະ. ຢູ່ເຂດຊົນນະບົດນີ້ເປັນປ່າເປັນດົງຍັງມີຫຼາຍທຸກຄົນ. ໂອ້ ມື້ນີ້ບ່າວເພັດອອກປ່າເນາະ ໄປຕັດໄມ້ກະແຕະເຮັດຕຽງເດີທຸກຄົນເດີ. ເຫັນບໍ່ ມ່ວນຫຼາຍທຳມະຊາດບ້ານເຮົາ. ເພື່ອຊິຮອດໄມ້ກະແຕະເຮັດຕຽງ ມັນບໍ່ໄດ້ງ່າຍທຸກຄົນ ຍ່າງນີ້ຈົນ ໂອ້ ໄກເຕີບພຸ້ນເນາະ ຈົນເມື່ອຍເດ້. ເອົາ ສູ້ໆເດີ ກຳລັງໃຈໃຫ້ແດ່ເນາະ ບ່າວເພັດເນາະ. ອັນນີ້ຄືຈະເປັນໄມ້ໄລ່ທຸກຄົນ ກໍໄມ້ໄລ່ ເຫັນບໍ່ ທຳມະຊາດບ້ານເຮົາເລີຍ. ປ້າ ອອກຈາກບ້ານມາໄກທຸກຄົນ ເຕີບຫຼາຍເດ້ ໄກເດ້ເນາະ ໄກເຕີບຫຼາຍທຸກຄົນ ເປັນຕາຢ້ານຄັນໄປຄົນດຽວເນາະ. ບາດນີ້ໃກ້ຊິຮອດແລ້ວທຸກຄົນ ເບິ່ງ ໃກ້ຊິຮອດແລ້ວ ເຫັນບໍ່? ເປັນປ່າເປັນດົງແບບນີ້ ທຳມະຊາດບ້ານເຮົາ ຢູ່ເຂດຊົນນະບົດ ບ້ານປ່າບ້ານດົງທຸກຄົນເອີຍ. ປ້າ ສຸດຍອດຫຼາຍ. ສະບາຍດີອ້າຍ. ສະບາຍດີທຸກຄົນ ສະບາຍດີເດີ FC ບ່າວທອງເພັດ ເຜົ່າມັງກອງ. ໂດຍ ມື້ນີ້ເຮົາເຂົ້າປ່າຄືເກົ່າ ເບິ່ງໝາກກອກຫຼາຍທຸກຄົນເລີຍ. ແມ່ນ. ນີ້ປ່າຊຸດນີ້ກໍອຸດົມສົມບູນເດ້ ເປັນປ່າດົງດິບ ເຂົາເຈົ້າຖາງໄຮ່ບໍ່ໄດ້ ເພາະວ່າມື້ນີ້ເຮົາກໍຊິໄປຕັດໄມ້ເຮັດຕຽງນອນ ເພາະວ່າບ່າວບຸນຕາໄປຖ່າຍຄລິບໃນໝູ່ບ້ານຂອງບ່າວເພັດ ກະເຮືອນບ່າວເພັດກະບໍ່ມີຫຍັງຫຼາຍ ກໍເລີຍມື້ນີ້ ໂດຍ ບ່າວບຸນຕາກະຊິເຮັດຕຽງຊ່ອຍນ້ອງກ່ອນທຸກຄົນເລີຍ. ໂດຍ ມື້ນີ້ເຮົາກໍຊິເຂົ້າປ່າຈຸດນີ້ ເບິ່ງໄມ້ກະແຕະໄມ້ກະຊານນີ້ຫຼາຍໆ ທຸກຄົນເລີຍ ເປັນຕາງາມເດ້. ຕອນນີ້ເກັບໝາກກອກກ່ອນ ເອົາເພີ່ມພະລັງກ່ອນຈັກບາດພີ່ນ້ອງເອີຍ. ເອົາ ກອກຫຼາຍເລີຍ ຫຼາຍແລ້ວເນາະ. ເສຍດາຍເລີຍ. ປ້າ ເບິ່ງໝາກກອກທຸກຄົນ ອັນນີ້ເປັນປ່າເປັນດົງເຂດຊົນນະບົດ ບ້ານປ່າບ້ານດົງ ຢູ່ສຳເພົາມັງກອງ ບ້ານເຮົາເອງທຸກຄົນ. ເອົາ ກໍປະມານນີ້ແຫຼະ. ສະບາຍດີສາວສຸກ. ໂດຍ ສະບາຍດີບ່າວທອງເພັດ ເຜົ່າມັງກອງເນາະ. ແມ່ນ. ມື້ນີ້ເຮົາກໍຊິມາຕັດໄມ້ ຊິເຮັດຕຽງຢູ່ເດີທຸກຄົນ. ແມ່ນ. ເຮົາກໍໄປກັບທີມງານເຮົາສາມຄົນມື້ນີ້. ແມ່ນ. ແມ່ນຫຍັງນ້ອງສຸກ ສາວສຸກຈັບຫັ້ນນະ? ໝາກເກາະ. ໝາກເກາະ. ແມ່ນ ຊິກິນຢູ່ເຮືອນ. ກະໝາກເກາະ. ໝາກເກາະຫຼືໝາກກອກ? ໝາກກອກ ບໍ່ແມ່ນໝາກເກາະ. ໂອ້. ຄື ຄືເປັນຕາແຊບ ເປັນຕາແຊບເນາະ. ມີຫຼາຍບໍ່ຢູ່ນີ້ເນາະ? ມີຫຼາຍເລີຍ ມັນຊິຕົກ. ບ້າ ເບິ່ງ ດຽວບ່າວເພັດກໍຊິມາເກັບຫຼາຍໆ ເອົາເມືອກິນມ້ຽງກິນສົມຢູ່ເຮືອນທຸກຄົນ. ນີ້ ປ້າ ປະມານນີ້ແຫຼະ. ເບິ່ງ ໂອ້ຍ ເສຍດາຍອີ່ຫຼີທຸກຄົນ. ມີແຕ່ໂຕຫຼາຍໆ ໝາກກອກນີ້ ເປັນຕາແຊບຫຼາຍເດ້. ຢູ່ປ່າ ຢູ່ບ້ານວາບ້ານດົງ ທຳມະຊາດບ້ານເຮົາ ສະຫງົບກົບ ຫຼາຍໆເລີຍທຸກຄົນ. ສາວສຸກກໍຊິເກັບ ມັນຊິຕົກຫຼາຍ ເພື່ອຊິໄດ້ກິນ. ເບິ່ງ ທຳມະຊາດບ້ານເຮົາທຸກຄົນ ບ້ານປ່າບ້ານດົງ ເຂດຊົນນະບົດ ເຂດຊົນນະບົດ. ໂອ້ ນີ້ ເຫັນບໍ່? ຕົ້ນໄມ້ໃບຫຍ້າມີແຕ່ເປັນປ່າເປັນດົງແບບນີ້ແຫຼະ. ໂອ້ ເປັນກະຕາມ່ວນແຫຼະ ເປັນກະ ໄປກະຕາມ່ວນຫຼາຍທຸກຄົນ. ໂອ້ ໂຕນີ້ມັນ ບ່າວເພັດກະມາເທື່ອດຽວເທື່ອໜຶ່ງນີ້ແຫຼະ ໃນຊີວິດບ້ານປ່າບ້ານດົງຢູ່ນີ້ເນາະ ເຂດຊົນນະບົດບ້ານເຮົາ ຊົນເຜົ່າມັງກອງ. ໄປແລ້ວກະມີຄວາມສຸກແດ່ ຄັນໄປຄົນດຽວກະເປັນຕາຢ້ານອີ່ຫຼີທຸກຄົນ. ແຕ່ວ່າໄປກັບທີມງານເຮົາສາມຄົນເນາະ ບ່າວບຸນຕາ ແລະ ສາວສຸກ ກະມ່ວນຫຼາຍ. ມື້ນີ້ເບິ່ງ ຖ່າຍທຳມະຊາດກ່ອນທຸກຄົນ. ປ້າ ສຸດຍອດ ສຸດຍອດ ສຸດຍອດ. ຢູ່ເຂດບ້ານປ່າບ້ານດົງຢູ່ນີ້ ເພາະວ່າມັນສະຫງົບ ມັນສະຫງົບສຸກຄົບຖ້ວນເນາະ ແບບວ່າບໍ່ມີໃຜຖາງ. ມັນເປັນແບບປ່າຈະເລີນທຸກຄົນ ໃຜໆກໍຈົ່ງເອົາໄວ້ຢູ່ນີ້ເນາະ ຖາງບໍ່ໄດ້ເລີຍທຸກຄົນ. ເປັນປ່າເຂດຊົນນະບົດບ້ານເຮົາ ຄວາມຮັກແພງ ຈົ່ງເອົາໄວ້ປ່າເປັນປ່າເປັນດົງ ຢູ່ເຂດຊົນນະບົດ ຢູ່ເຂດຊົນນະບົດ ແບບວ່າໃຫ້ມັນສວຍງາມເນາະ. ເວລາຢາກໄດ້ໄມ້ປ່າ ຕັດເອົາເລັກໆນ້ອຍໆ ຕັດໄດ້ທຸກຄົນ ແຕ່ຫ້າມຕັດທຳລາຍປ່າແບບຫຼາຍ ຄືເຮົາຖາງໄຮ່ບໍ່ໄດ້ເນາະ. ເຮົາຕັດເອົາເພື່ອຊິໄດ້ທ່ອນໜຶ່ງສອງທ່ອນນີ້ຕັດໄດ້ທຸກຄົນເນາະ. ເບິ່ງນີ້ ປ່າທຳມະຊາດບ້ານເຮົາເດ້ ສຸດຍອດ. ອັນນີ້ຄືວ່າຕົ້ນໄມ້ໝາກໄຮແຕ່ດົນແລ້ວ ມັນກະເລີ່ມຕາຍແລ້ວທຸກຄົນ ຕາຍແລ້ວແຕ່ດົນແລ້ວເນາະ. ບັກໃຫຍ່ໆນີ້ ຕາຍກະຕາຍຜູ້ດຽວມັນທຸກຄົນ ບໍ່ມີໃຜຖາງ ບໍ່ມີໃຜຕັດເນາະ. ໂອ້ ສຸດຍອດ ສຸດຍອດ. ມື້ນີ້ມີໂອກາດອອກປ່າອອກດົງ ຢູ່ເຂດຊົນນະບົດບ້ານເຮົາ. ປ້າ ດອກຫຍັງອັນນີ້ ຄືມັນຫຼາຍເຕີບແທ້ທຸກຄົນ. ນີ້ ຈັກດອກຫຍັງເນາະ. ໂອ້ ຢາກໄດ້ເດ້ ສຸດເລີຍ ຫຼາຍເຕີບ. ປ້າ ເບິ່ງທຸກຄົນ ຈັກດອກຫຍັງອັນນີ້. ຕັດເອົາເມືອໄມ້ໂຕນີ້ກໍເອົາ ຄືຊິໄດ້ຫຼາຍແຫຼະ. ໄມ້ໂຕນີ້ມັນກະບໍ່ໄດ້ໃຫຍ່ປານໃດ ຕັດເອົາເມືອກໍໄດ້ທຸກຄົນ. ມາປູກຢູ່ເຮືອນ ແລ້ວກໍດອກໂຕນີ້ມັນຫຼາຍໆໜຶ່ງ. ຫຼາຍໆເລີຍທຸກຄົນ. ວ້າວ ສາວສຸກກໍຊິຕັດໄມ້ອີກເດີ. ໝາກກອກເຈົ້າຄືຫຼາຍເນາະ ສາວສຸກເນາະ. ແມ່ນ ເກັບຫຼາຍແທ້ທຸກຄົນ. ເບິ່ງ ເປັນຕາກິນເດ້. ບ່າວເພັດກິນບໍ່ໄດ້ ດຽວນີ້ຄະລຳທຸກຄົນ. ເອົາ ປະມານນີ້ແຫຼະ. ເອົາ ຜູ້ໃດໃຈດີມາຊ່ອຍສາວສຸກແດ່ເດີ ມາຕັດໄມ້. ໂອ້ຍ. ເປັນປືນໝົດເລີຍ. ໄປຢູ່ໃນເລີເນາະ ໄປກະກິນ ໃຫ້ລະວັງນະເດີເນາະ. ໂຕລະກໍໂຫລະ ກະເຮຍ ນີ້ນະ ນີ້ນະ ອັນນັ້ນ ເອົາ ທຸກຄົນ ຕອນນີ້ຄືວ່າໄດ້ຮອດເຮືອນແລ້ວ. ນີ້ຕຽງບ່າວເພັດເຮັດ ເຫັນບໍ່? ນີ້ ໄມ້ກະແຕະ ໄມ້ກະສານ ຕັດມື້ກີ້ນີ້ເນາະ ເອົາເມືອໄດ້ຮອດແລ້ວ. ຖ້າກິນເຂົ້າກິນນ້ຳຈັກໜ້ອຍກະກຽມເຮັດທຸກຄົນ. ໃຜໄດ້ເຫັນຄລິບນີ້ແລ້ວ ຢ່າລືມຮັບຊົມຮັບຟັງແຕ່ຕົ້ນຈົນຈົບເນາະ. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມ. ຄລິບນີ້ກໍປະມານນີ້ແຫຼະ ພົບກັນຄລິບໃໝ່. ບາຍບາຍ ມື້ໜ້າພົບກັນໃໝ່ທຸກຄົນ.